ດັ່ງຂໍອະນຸຍາດເຂົ້າຫ້ອງນະ ເຂົ້າມາ ຮຽນມາໃສ ໂຮງຮຽນເກົ່າເນາະ ຮຽນມາປີສາມ ອາຈານ ວ່າຂໍອະນຸຍາດເຂົ້າຫ້ອງ ເຂົ້າມາ ພະຍາຍາມເຂົ້າໃຫ້ເດີນະ. ເອົ້າ ບັກຕິດອ່າງ ມຶງທຳໄດ້ແມ່ບັກໄດ ໂອ້ ແມ່ນ ຍາມໃດມັນກໍມາຊ້າຕະຫຼອດ ມາເຊົ້ານີ້ມັນກໍມາຊ້າ. ກູກໍວ່າ ມັນຍັງມັກເວົ້າກຶກໆກະໆ ເວົ້າບໍ່ຮູ້ຄວາມອີກ. ສະບາຍດີ ສະບາຍດີ ເຊີນນະ. ອາທິດນີ້ເຮົາຈະມາລົມຫ້ອງ ໃນທີ່ຜ່ານມາ ໃຜມີແນວໃດທີ່ວ່າສົນໃຈ ຫຼືວ່າຢາກສະເໜີ? ສະເໜີຄືສະມາຊິກຂອງເຮົາບາງຄາບຮຽນ ໃຜ? ສາວສະດາພົນ. ລາວເປັນຫຍັງ? ເພາະວ່າລາວມາໂຮງຮຽນແຕ່ລະເທື່ອ ມາແລ້ວກໍຍິນໝູ່ໃນຫ້ອງນິນທາເວົ້າຂວັນລາວ ວ່າລາວເວົ້າບໍ່ຈະແຈ້ງ ອຶໆອາໆ ຊີ້ນະ ລາວນ້ອຍໃຈ. ນ້ອງໄດ້ເວົ້າກັບລາວແບບນັ້ນບໍ່? ໂດຍ. ຄືໜ້າຊຸມເຈົ້າບໍ່ຕ້ອງເວົ້າແບບນັ້ນອີກເລີຍ ເພາະວ່າຈະເຮັດໃຫ້ລາວບໍ່ສະບາຍໃຈ. ໂດຍ ພວກນ້ອງເວົ້າໄປ ມັນບໍ່ທັນໄດ້ຄິດ ຕໍ່ໄປພວກນ້ອງຊິບໍ່ເວົ້າອີກແລ້ວ. ເພາະວ່າເຖິງແມ່ນວ່າລາວຈະເປັນຄົນທີ່ຕິດອ່າງ ຫຼືວ່າອີ່ຫຍັງກໍແລ້ວແຕ່ ນີ້ແມ່ນບ່ອນທີ່ທຸກຄົນທີ່ສຶກສາຄວນຈະປັບຕົວເຂົ້າຫາກັນ. ເອົານີ້ເນາະ ເອົາອັນນີ້ເນາະ ເອົາອັນນີ້ເນາະ ມຶງຫາແມ່ນຕິດອ່າງເນາະ. ເອີ ເອົາເບິ່ງເດ້ ມັນຕ້ອງເບິ່ງກ້ອງເດ້. ເອົ້າ ບໍ່ຕິດອ່າງເລີຍ. ເອີ ຖືໄດ້ ຖືໄດ້ ນີ້ຖືໄດ້ ຄີບຖືໄດ້.